ພີ່ນ້ອງ, ມື້ນີ້ກໍຢູ່ບ້ານຢູ່ເຮືອນຄືເກົ່າພີ່ນ້ອງ. ຖືກໜ່ວຍເຮັດຫົນທາງມື້ນີ້ ນ້ອງນາເບຍ ແມ່ດາວຄວັນເອົາເມືອນານຳພີ່ນ້ອງ. ເຫຼືອແຕ່ນ້ອງໄທກ້ານີ້ ຢູ່ວ່າຊິອອກໄປຖ່າຍຄລິບ. ອະທຸຍາກ່ອນ ຍິ້ມຫວານ ຍິ້ມຫວານໃຫ້ປ້າລຸງເບິ່ງ ຍິ້ມຫວານ ຍິ້ມຫວານເລັວໆ. ອະທຸຍາ ເອົາມືຂຶ້ນ ອະທຸຍາ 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 ຫາບໍ່ເຮັດໄດ້ ດຽວນີ້ໃຫຍ່ມານະພີ່ນ້ອງ. ໂອເຄພີ່ນ້ອງ ດຽວເຮົາຊິໄປຖ່າຍເບິ່ງບັນຍາກາດ ອັນນ່າ ເຂົາເຈົ້າເທທາງມື້ນີ້ນະ ມີສາມໜ່ວຍ ມີໜ່ວຍສາວຈິວນຳນະທຸກຄົນ. ເຄີຍໂຕບໍ່ໄດ້ໄປການ ມື້ນີ້ເຄີຍໂຕເຮັດທາງນຳເຂົາເຈົ້າເນາະ. ດຽວຈິວຊິໄປຖ່າຍບັນຍາກາດໃຫ້ເບິ່ງເດີພີ່ນ້ອງເດີ. ຕອນນີ້ເພິ່ນກຳລັງເທ ກຳລັງເທທາງ. ດຽວໄປຖ່າຍບັນຍາກາດໃຫ້ເບິ່ງວ່າເປັນຈັ່ງໃດ. ເພິ່ນກຳລັງເທເນາະ ກຳລັງໂມ້. ມື້ວານນີ້ເປັນໜ່ວຍພິເສດ ມື້ວານນີ້ໜ່ວຍອັນທີ່ສາວຈິວຖ່າຍລົງນະ ເປັນໜ່ວຍແບບວ່າເປັນຊ່າງເດີ ມື້ວານນີ້ເປັນໜ່ວຍຊ່າງພີ່ນ້ອງ. ມື້ນີ້ບໍ່ແມ່ນໜ່ວຍຊ່າງ ມື້ນີ້ ດຽວມາເບິ່ງນຳກັນວ່າເປັນແນວໃດ ມັນເປັນແນວໃດ ໄດ້ຢູ່ບໍ່ ລົງໂຕຢູ່ບໍ່ບາດນີ້ນະ. ດຽວໄປເບິ່ງນຳກັນພີ່ນ້ອງ. ທາງນັ້ນເຂົາເຈົ້າກຳລັງເທ ເທໄປເທື່ອລະໜ້ອຍນະທຸກຄົນ ເຮົາບໍ່ໄດ້ເທແລ້ວບາດດຽວ. ແລ່ນເຮີ້ຍ ສາວເກດ ແມ່ເກດ. ເອີຍ ນ້ອງໄທກ້າ ໂອ້ ສອ ເປັນແນວໃດ ຄວັນກຸ້ມໆ. ເອີ ໄດ້ເອົາມາລົງໃສ່ຫຼຸມຄືເກົ່າ ຕັກເອົາຄືເກົ່າ. ເປັນຫຍັງ ມັນກໍບໍ່ໄດ້ເບິ່ງໄດ໋ ເຮົາໃຫ້ເບິ່ງ ເຮົາຊິຖ່າຍຄລິບກໍໄດ້ ເບິ່ງຄືເກົ່າ ກໍມັນສອງເລີຍເນາະ. ເດີ ໄດ້ເອົາມາລົງມາຂວດຢູ່ຫຼຸມຄືເກົ່າເນາະ. ມັນໂມ້ບໍ່ໄດ້ບໍ? ໄດ້ເອົາລົງມາປະສົມຢູ່ຫຼຸມຄືເກົ່າບໍ? ເພາະວ່າວານນີ້ເປັນ ອັນນ່າ ກຸ່ມຊ່າງວານນີ້ ເຂົາເຈົ້າລະເຮັດເປັນພີ່ນ້ອງ ໄວ ໄວ ເຈັດຄົນຫາກໄວ ໄວຂອງຊ່າງເນາະ. ຮະ ບັກນາເບຍເມືອນານຳຕາຄວັນເລີຍເດ້. ຕາຄວັນເອົາເມືອນານຳ ມັນຫຼາຍຄົນມັນບໍ່ໄຫວຮະ. ເອີ ຫັ້ນເດ້ ເອົາໂທລະສັບໃຫ້ເບິ່ງ ຍັງອອກມາຢູ່ມື້ນີ້. ຫັ້ນເດ້ ມັນກໍເລີ່ມໄດ້ທີ່ແລ້ວເດ້. ມາເດີ ມາເດີ ເອີ ມາຊ່ວຍກັນເດີ. ເລີ່ມໄດ້ທີ່ແລ້ວເດ້ນະເນາະ. ຂອງໃນເຮົາປະສົມບໍ່ໄດ້ ມັນກະເປັນກ້ອນເນາະ ມັນບໍ່ລະອຽດເນາະພີ່ນ້ອງ. ສາມັກຄີກັນ ສາມັກຄີຄືພະລັງທຸກຄົນເນາະ. ເຮົາຊິເຮັດໃຫ້ບ້ານ ໝູ່ບ້ານເຮົາງາມເດ້. ຈັກໜ້ອຍຍາມລະດູຝົນນີ້ ອູ້ຍ ໃນນີ້ນະ ຂຸມນະ ລູກເຮົານະຫຼິ້ນນະ ຂີ້ຕົມ ຍາມຝົນນັ້ນ ມັນຊິບໍ່ມີຂຸມໃຫ້ຫຼິ້ນເດ້ບາດນີ້. ດີແລ້ວ ເອີ 10 ປີ ເອີ. ມື້ນີ້ສາມກຸ່ມບໍ ສາມໜ່ວຍ ເຮັດເປັນໜ່ວຍພີ່ນ້ອງ ໜ່ວຍສອງ ໜ່ວຍສາມ ໜ່ວຍສີ່ບໍ ສາມໜ່ວຍ ມື້ລະສາມໜ່ວຍ. ມື້ວານນີ້ນະເປັນກຸ່ມອັນນັ້ນ ຄືແລ່ນໄວແທ້. ດຽວມາແລ້ວເຮົາຈັ່ງໄປເບິ່ງໝ່ອງເຂົາເຈົ້າເທເດີທຸກຄົນ. ເຮົາເບິ່ງໝ່ອງນີ້ກ່ອນ ໝ່ອງປະສົມປູນກ່ອນ ໝ່ອງປະສົມປູນ ພຸ້ນໝ່ອງເທ ຍັງຢູ່ໜ້າເຮືອນນ້ອງແຫວນຢູ່ໃດ໋ ຍັງບໍ່ທັນອອກຈາກໜ້າເຮືອນນ້ອງແຫວນ. ເທໄປເທື່ອລະຂ້າງພີ່ນ້ອງ ເຈົ້າເທສອງຂ້າງນີ້ເດ້ ເທສອງຂ້າງແບບນີ້. ໂອ້ຍ ແມ່ນຫຍັງເນາະ ໄທກ້າເອີຍ ໂອ້. ໄປເຂັນລົດ ມາເບິ່ງບໍ ມາເບິ່ງມາແຍງນຳລູກນຳຫຼານແມ່ນບໍ່? ແມ່ໃຫຍ່ລາວກໍມາເບິ່ງຄວາມລຽບຮ້ອຍພີ່ນ້ອງ. ນີ້ປະທານເດ້ ທ່ານປະທານ ທ່ານປະທານລູກ ທ່ານປະທານລູກ ມາເບິ່ງຄວາມປອດໄພ. ໃຫ້ໄວໜຸ່ມໄວນ້ອຍໄປເຂັນ ໃຫ້ໄວໜຸ່ມໄວນ້ອຍຍັງແຂງແຮງເຂັນ ບາດນີ້ໄປເຂັນ. ຈັກໜ້ອຍຈັ່ງປ່ຽນໃຫ້ລຳລາວ ປ່ຽນກັນຫວາ ຢ້ານເມື່ອຍ ປ່ຽນກັນເຂັນ. ປ່ຽນກັນເຂັນ. ເດ້ ກະກະນາເບຍເມືອນານະ ມີແຕ່ຄວນ. ເທສູງເຕີບ ເພິ່ນຫາແລ້ວຫັ້ນເດ້ ບ່າວໄທກ້າ. ອັນນີ້ພະແນກສາບບໍ່ນີ້? ພະແນກປາດ ປາດປູນ ປາດ ປາດ. ເຂົ້າປາດບໍ່? ຂະໜົມປາດນະ ພະແນກປາດ. ນີ້ເດ້ ແຕ່ວັດອອກມາເນາະ ສູງເຕີບຢູ່ລະດັບກັນເນາະ. ນີ້ເດ້ພີ່ນ້ອງ ລະດັບ. ບັກໄທກ້າໄປໃສແລ້ວ ມັນຫາເຮົາບໍ່ເຫັນ. ຫຼືວ່າເຮົາປາດມັນເອງ ໃສ ເດັດກະໂຕບໍ່ ເດັດກາງ ນີ້ແຫຼະ ມັນສວດກາງ ເດັດກາງນີ້ແຫຼະ. ມັນຈະບໍ່ຍາກລ້າງລໍ້ລົດ. ທາງສອງເລນແຫຼະນີ້ ເທເລນຂ້າງນີ້ສາກ່ອນພີ່ນ້ອງ. ໄດ້ຍາວເຕີບແລ້ວ ວ່າຖ່າຍຕອນນັ້ນຫາກໍໄດ້ຮອດຫັ້ນ ວັນນີ້ຍາວຮອດພີ້ເລີຍເດ້. ເອົານ້ອງໄທກ້າໄປນອນຫຼັບເດ້ ບັກໄທກ້ານະ ມັນຍາກ ມັນເຮັດຫຍັງກໍບໍ່ໄດ້ ມັນຍາກ. ນອນນະບໍ່ເຄີຍເຫິງດອກ. ນີ້ ບັດນີ້ເຂົາເຈົ້າເທຂ້າງນີ້ແລ້ວ ມື້ໃໝ່ມາກໍເທຂ້າງນີ້ເນາະ ເທສອງເລນ. ເຂົາເຈົ້າເທເປັນສອງເລນເດ້ທຸກຄົນ. ທີແລກສາວຈິວວ່າ ເອົ້າ ທາງຄືແຄບແທ້ ທີແລກເຫັນເທທີແລກເນາະ ບໍ່ຮູ້ວ່າເຂົາເຈົ້າຊິເຮັດສອງເລນແບບນີ້ຫັ້ນນະ ລົດຄັນດຽວກໍບໍ່ຫວິດດອກວ່າ. ຮອຍຕີນໄກ່ລະຫັ້ນເນາະ ເຫັນເນາະ ຮອຍຕີນໄກ່ ຮອຍຕີນໄກ່ມາໝາຍໄວ້ແຫຼະ ລະດັບມັນກໍສູງເຕີບ ລະດັບມັນສູງເຕີບ ກໍຊິໄດ້ກໍ່ໂຕນີ້ຂຶ້ນ ແລະບາດນີ້ໃຫ້ມັນສູງສ່ຳກັນ ຊັ້ນນ້ຳມັນຊິເຂົ້າເຮືອນແລ້ວ ບາດນີ້ຍາມຝົນນະແມ່ໃຫຍ່ເອີຍ. ບັດຍາມຝົນນະ ນ້ຳຊິເຂົ້າເຮືອນ ເພາະວ່າຫົນທາງມັນຈະສູງກວ່າເຮືອນເຮົາ ໜ້າຫົນທາງມັນຊິສູງກວ່າເຮືອນເຮົາ. ຂອງເຮືອນຊຸມເຮົາສະໄໝແຕ່ກີ້ມັນຕ່ຳເນາະ ເຮັດເຮືອນບໍ່ໄດ້ຄູນດິນເນາະ ຕະກີ້ເນາະ ເຮັດເຮືອນໄມ້ ເຮັດເຮືອນໄມ້ ເຮັດເຮືອນບໍ່ໄດ້ຄູນດິນ. ນ້ອງໄທກ້າຫຼັບແລ້ວພີ່ນ້ອງ ສາວຈິວກໍເລີຍມາເກັບພາບບັນຍາກາດໃຫ້ເບິ່ງອີກເທື່ອໜຶ່ງເນາະ ນີ້ ນີ້ພີ່ນ້ອງ ບັນຍາກາດບ້ານເຮົາ ຄວາມສາມັກຄີພີ່ນ້ອງ ເທຫົນທາງເນາະ ທາງຄອນກຣີດ. ກໍຍັງບໍ່ທັນແລ້ວດອກ ຍັງອີກຫຼາຍມື້ແຫຼະທຸກຄົນ ເທໄປເລື້ອຍໆ ຈົນເທົ່າເບິດປູນເບິດຫຍັງພຸ້ນແຫຼະ ເບິດງົບປະມານພຸ້ນແຫຼະເນາະ ຈັ່ງຢຸດ ເທໄປເລື້ອຍໆ ຈັກຊິຮອດໃສ ກະແຜນເພິ່ນວ່າຊິອອກໄປຮອດພຸ້ນແຫຼະ ຊື່ເລີຍທາງ ຮອດທາງໃຫຍ່ເນາະ ຈະໂຄ້ງຊື່ໄປພຸ້ນ ແລ້ວກໍຮອດທາງໃຫຍ່ເດີພີ່ນ້ອງ. ກະເບິ່ງກ່ອນວ່າງົບປະມານເຮົາຊິໄດ້ຮອດໃສເນາະທຸກຄົນ ເພາະວ່າອັນນີ້ກະແບບອອກເງິນກັນຕາມໝູ່ບ້ານເຮົານີ້ແຫຼະ ອອກເງິນກັນແຕ່ລະຫຼັງຄາເຮືອນເນາະ ເພາະວ່າບໍ່ໄດ້ມີງົບປະມານທາງລັດທາງຫຼວງ ທາງຫຼວງທາງລັດໃດໆຊ່ວຍເຫຼືອເນາະພີ່ນ້ອງ. ອັນນີ້ແມ່ນຈະເປັນເງິນໃນໝູ່ບ້ານເຮົານີ້ແຫຼະອອກກັນວ່າຊັ້ນຊະ ແບບຢາກໃຫ້ຫົນທາງມັນງາມ ຢາກໃຫ້ບ້ານເມືອງມັນຈະເລີນມັນງາມຫັ້ນນະທຸກຄົນ. ກະແບບວ່າໄດ້ຕັດສິນໃຈແບບອອກເງິນກັນເນາະ ມາແລ້ວກະມາຊື້ອຸປະກອນ ຊື້ເຄື່ອງ ຊື້ປູນ ຊື້ຫີນ ຊື້ຊາຍ ແລະກະພາກັນຮ່ວມແຮງຮ່ວມໃຈກັນມາເຮັດ. ບາດນີ້ແຕ່ລະໜ່ວຍແຕ່ລະມື້ພີ່ນ້ອງ ເພິ່ນຈະກຳນົດ ແຕ່ລະມື້ແຕ່ລະໜ່ວຍ ເພິ່ນຈະກຳນົດກັນມາເຮັດເນາະ. ບ້ານເຮົາສາມັກຄີກັນແບບວ່າ ກະເພິ່ນກະສະຫຼະເວລາຫັ້ນແຫຼະເນາະ ມາເຮັດຊ່ວຍກັນພີ່ນ້ອງຈ໋າ. ນີ້ແຕ່ທາງໜ້າວັດພຸ້ນແຫຼະອອກມາພຸ້ນ. ໂອເຄແລ້ວພີ່ນ້ອງ ສາວຈິວຊິໄປເອົານ້ອງໄທກ້າກ່ອນ. ບັດນີ້ກໍມາເບິ່ງຄວາມຄືບໜ້າຂອງເພິ່ນເຮັດປູທາງຄອນກຣີດກໍໄດ້ ຫາກໍໄດ້ສ່ຳນີ້ເນາະພີ່ນ້ອງເນາະ. ຈັ່ງໃດກໍຝາກກົດໄລກົດແຊແດ່ເດີພີ່ນ້ອງເນາະ ເປັນກຳລັງໃຈໃຫ້ສາວຈິວແດ່ເດີພີ່ນ້ອງ.